ຖວາຍໃຫ້ເລີຍເນາະ ປູນ ແຮ່ກັບຊາຍ ສາມຢ່າງ ຈັກຊິໜ້ອຍຫຼາຍສ່ຳໃດ ດຽວຕິດຕາມເບິ່ງນຳກັນອີກ ພີ່ນ້ອງເອີຍເນາະ ຢູ່ວັດບ້ານດົງສະຫວັນເດີ ແມ່ເພິ່ນຮ່ວມທຳບຸນນຳອີກແລ້ວວ່າຊັ້ນ. ຈັບຫຼຽນ. ອັນນີ້ນີ້ຮັບສອງຄົນບໍ່ ຫຼືວ່າຮັບອັນນ່າຄົບທີມຄືເກົ່າ ແຕ່ວ່າແບ່ງມາສອງຊື່ໆ? ຮັບນຳກັນນີ້ແຫຼະ. ຖືວ່າເປັນຄອບຄົວທີ່ອຸດົມສົມບູນ ເປັນຄອບຄົວທີ່ໂຊກດີເນາະ ມີບຸນສົມຄວນ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ທັງທີ່ ທັງເຮືອນເນາະ ແລ້ວກະທັງຫ້ອງນ້ຳຫ້ອງທ່ານ້ຳໃນ ຖືວ່າຟ້າໃສໄຟສະຫວ່າງ ພີ່ນ້ອງເອີຍ. ນ້ອງຈຽງເພິ່ນໄປເຮັດໄດ້ເດືອນເທົ່າໃດນ້ອງຫັ້ນນະ? ເດືອນໜຶ່ງເທົ່າໃດຄ່າຈ້າງລາວ? ອ້າວ ບໍ່ຮູ້ນຳລາວ. ໂດຍ. ເອົ້າ ລາວບໍ່ຖາມກັນ? ບໍ່ ເຮົາບໍ່ໄດ້ຖາມ ລາວໄປ. ໂອ້ຍ ຊັ້ນລາວກໍເອົາເງິນໄປເຮັດຢ່າງອື່ນກໍໄດ້ແລ້ວ ເມຍບໍ່ຈັກເງິນເດືອນນຳເວົ້າເນາະ. ກໍຕ້ອງຖາມເງິນເດືອນຜົວເດ້ເຮີ້ຍ ເບາະ ຄືໂຕເຮັດອັນນ່າ ງານເດືອນເທົ່າໃດກໍຖາມກັນນະເນາະ. ອັນນີ້ຍັງບໍ່ໄດ້ເດືອນ. ຍັງຮຽນກໍ ໂອ້ ຍັງຢູ່ໃນຂັ້ນຕອນຮຽນ. ໂດຍ. ກໍຊິແລ້ວ ເຮັດໄປມື້ລະເລັກມື້ລະໜ້ອຍເນາະ. ໂດຍ. ເອີຍ ໃສຊັ້ນ ຢາກມາລົມເລື່ອງຮີດເຈົ້ານີ້ແຫຼະນ້ອງເອີຍເນາະ. ເພິ່ນພ້ອມມື້ໃດ ຊິພາໄປເນາະ? ພ້ອມແລ້ວ ແຕ່ພີ່ນ້ອງທາງຜົວເຮົາບໍ່ ແບບຍາກເດ້. ຜົວເຮົາຍັງຕິດຄຸກ ຍັງບໍ່ໄດ້ອອກ ແບບຊິໄປແຕ່ງກັບໃຜ ດຽວເຮົາຜູກແຂນກັບໃຜ. ເອົ້າ ຢ້ານວ່າແບບເສຍຄ່າຮີດ ເສຍຮີດກ່ອນຊື່ໆຊີ້ນະ ບໍ່ໄດ້ບໍ່? ບໍ່ໄດ້. ຖ້າຜົວເຮົາອອກ. ໂອ້ ຄັນມີເງິນ ຖ້າຜົວເຮົາອອກກໍແຕ່ງເລີຍ ແບບເຖົ້າແກ່ເວົ້າ ຢາກເວົ້ານຳ ໃຫ້ຜົວເຮົາເຂົ້າໃຈເດ້ ເວລາເຮັດຕົບຕີເຮົາກໍເຖົ້າແກ່ຮັບເດ້. ຕັ້ງແຕ່ຂຶ້ນບ້ານຂຶ້ນເຮືອນຂຶ້ນຊານໃຫ້ລາວ ພີ່ນ້ອງເອີຍເນາະ ທາງບ່າວຈັນກໍບໍ່ໄດ້ມາໃກ້ມາທັດນ້ອງເພິ່ນເລີຍ ພີ່ນ້ອງເອີຍ ຈົນມື້ນີ້ເນາະ ພີ່ນ້ອງເນາະ ກໍມີໂອກາດແວະວຽນເຂົ້າມາຢ້ຽມມາຢາມຖາມຂ່າວສຸກດິບເພິ່ນສາກ່ອນ ມື້ນີ້ ພີ່ນ້ອງເອີຍເນາະ. ມາແລ້ວກໍພົບພໍ້ກັບ ໂອ້ ທີມຊ່າງສາຍຈວດຕົວະນີ້ ພີ່ນ້ອງເອີຍເນາະ. ເພິ່ນມາ ອຸ້ຍ ມີຫ້ອງນ້ຳເດີພີ່ນ້ອງ ບາດນີ້ເນາະ ມີຫ້ອງນ້ຳຫ້ອງທ່າໃຊ້ເນາະ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຂໍສະແດງຄວາມດີໃຈນຳນ້ອງເພິ່ນເນາະ ທີ່ວ່າມີນ້ຳ ມີຫ້ອງນ້ຳຫ້ອງທ່າ. ລ່າສຸດນີ້ ພີ່ນ້ອງເອີຍເນາະ ກໍທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ສຸຂູສຸຄົນ ເຈີກັນກັບບ່າວຈັນອີກຄືເກົ່າ. ບັນຍາກາດຕອນເຊົ້າຕรู่ມື້ນີ້ ພີ່ນ້ອງເອີຍເນາະ ກະຕື່ນຈາກໝ່ອງຫຼັບໝ່ອງນອນ ແລ້ວກະຖືໂອກາດທີ່ເຂົ້າມາຫານ້ອງອອນ ພີ່ນ້ອງເອີຍ. ນ້ອງອອນບໍ່ຢູ່ເຮືອນ ເຫັນວາບໆຢູ່ປຸເນາະ ຫຼັງບ້ານເພິ່ນພຸ້ນ ພີ່ນ້ອງເອີຍ. ເພິ່ນເສຍຫຍ້າໄຮ່ເນາະ ທາງນະ ນີ້ເຂົ້າໄຮ່ເພິ່ນນີ້ເນາະ. ງາມໆໆ ງົດງາມ ພີ່ນ້ອງເອີຍເນາະ. ສະບາຍດີຊ່າງ ສະບາຍດີ. ໂອ້ ເພິ່ນມາເຮັດຢູ່ນີ້ຊັ້ນເນາະ ອັນນີ້ບໍ່ໄດ້ຈັກວ່າເພິ່ນມາຢູ່ນີ້ເດ້ນີ້. ຫ້ອງນ້ຳຈົນແລ້ວເລີຍເນາະ. ໂອ້ ຈັກຄົນ ຈັກຄົນ? ສອງ. ໂອ້ຍ ສອງຄົນຂໍເລາະບາດນີ້ ພີ່ນ້ອງເອີຍ. ເປັນຈັ່ງໃດ ອັນຍາພໍ່ຊຽງເຮົາສິກແລ້ວບໍ່? ຍັງລະ. ໂອ້ ເພິ່ນຊິບວດເລີຍບໍ່ຈັກເນາະ. ຄືວ່າເພິ່ນຊິເມືອບ້ານນັ້ນນະບໍ່ ນາເຕີ. ບ້ານອັນຍາ. ໂອ້ ໂດຍ ໂດຍ ເພິ່ນຊິອັນນ່າ ເມືອກັບອັນຍາ ເມືອດິນບ້ານເພິ່ນບໍ່? ມາເຮັດບຸນບໍ່? ບ້ານຫຍັງເກາະ? ບ້ານຍ່າເພິ່ນ ນາໃຕ້ ນາເຕີ ນາເຕີ ນາເຕີຍຊິບໍ່? ບໍ່ແມ່ນບໍ່? ນາເຕີ ນາເຕີ ອໍ ນາໃຕ້ ເປັນຜູ້ໄທເນາະ. ນາເຕີ ມັນໄປທາງໃດເນາະ ນາເຕີນີ້ພີ່ນ້ອງເອີຍ? ບຸກໄປຂະມວນ. ໂອ້ ຢູ່ແຖວພຸ້ນເນາະ. ຈັ່ງພໍຈັ່ງວ່າບໍ່ເຄີຍໄດ້ຍິນ. ເປັນອັນວ່າຍາຄູເດ້ພີ່ນ້ອງເອີຍເນາະ ທາງຊ່າງອີກຄົນໜຶ່ງ ເພິ່ນຄືຊິຢູ່ເລີຍບໍ່ຈັກເນາະ. ໜີເມຍໄປບວດເດີບໍ່ຈັກ ບວດແກ້ບາເນາະ ບວດຫ້ອງນ້ຳຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງໃສແລ້ວນ້ອງເຈືອງ ນ້ອງອັນນັ້ນເດ້ຊັ້ນເນາະ ເຫັນງຸ້ມງິ້ມງຸ້ມງິ້ມຢູ່ທາງພີ້. ເພິ່ນເຮັດອັນນະສວນອັນນີ້ແລ້ວ ພີ່ນ້ອງເອີຍ. ສະບາຍດີ ສະບາຍດີ. ເຮັດອັນຄ້າງໝາກແຕງ. ໂດຍ. ນ້ອງເຈືອງຢູ່ບໍ່? ຄືບໍ່ຄ່ອຍເຫັນດຽວນີ້ເນາະ. ລາວໄປຢູ່ໂຮງງານ. ໂອ້ ເພິ່ນໄປເຮັດວຽກ. ໂດຍ. ໂຮງງານຫຍັງກໍເພິ່ນເຮັດຫະ? ໂຮງງານມັນຕົ້ນ. ອັນມຸງອັນໃກ້ສວນນ້ອງສອນນີ້ບໍ່? ໂດຍ. ໂອ້ ເພິ່ນມີທຸລະກິດໄດ້ຊະດຽວນີ້ພີ່ນ້ອງເອີຍເນາະ. ນ້ອງອັນເຈືອງເພິ່ນບໍ່ທຳມະດາ. ເຮີ້ຍ ພະລັກນ້ອຍເຮົາເດ້? ພະລັກນ້ອຍນອນ ນອນຢູ່. ໂອ້ຍ ບໍ່ໄດ້ເອົາຂະໜົມມາຕ້ອນເພິ່ນອະ ຂອບໃຈ ເນາະ. ໂອ້ຍ ຕັ້ງແຕ່ຂຶ້ນເຮືອນບໍ່ໄດ້ມາຢ້ຽມຈັກເທື່ອ. ໂດຍ. ເນາະ ເປັນຈັ່ງໃດລະລູກໃນທ້ອງໃນໄສ້? ແຂງແຮງດີຢູ່ເນາະ? ໂດຍ. ບໍ່ໄດ້ໄປຕວດເບິ່ງບໍ່? ບໍ່. ຍັງບໍ່ໄດ້ໄປສ່ອງເນາະ. ໂດຍ. ບໍ່ເປັນຫຍັງດອກພີ່ນ້ອງເອີຍຊັ້ນ. ບໍ່ໄດ້ເມືອບ້ານອີກບໍ່ ຕັ້ງແຕ່ມື້ອັນນັ້ນນະ? ບໍ່. ຍັງບໍ່ໄດ້ເມືອເລີຍເນາະ. ໂດຍ. ໂອ້ຍ ລະວັງເດີ ບໍ່ເມືອກໍຢ່າບາດນີ້ເຈົ້ານະເນາະ. ຄັນມີວຽກຫຍັງກໍໃຫ້ຜົວເມືອຢ່າງດຽວກໍພໍເນາະ ມັນອັນຕະລາຍ. ທ້ອງໄສ້ ອັນນ້ອງສາວກໍບໍ່ໄດ້ເມືອເລີຍເນາະ. ໂດຍ. ພີ່ນ້ອງເອີຍ ມາເອົາລູກຊ່ອຍພໍດີແລ້ວ. ຢູ່ນຳພີ່ເລີຍສາເນາະ ເປັນຜູ້ຊ່ອຍເບິ່ງລູກເບິ່ງເຕົ້າຊ່ອຍເຈົ້າເລີຍເນາະ ມັນຈັ່ງງ່າຍ ຈັ່ງໄປໃສມາໃສສະບາຍ. ເອົາ ເບິ່ງກ່ອນພີ່ນ້ອງເອີຍ ເພິ່ນເຮັດສວນທາງນີ້ເນາະ. ໂອ້ ເພິ່ນ ກ່ຽວເພິ່ນຝັງລົງນີ້ເລີຍເນາະ ບໍ່ໄດ້ຝັງລົງນີ້ເລີຍເນາະ. ໂດຍ. ຝັງຢູ່ນີ້ ມີງົບເຮັດຫ້ອງນ້ຳໃຫ້ນ້ອງເພິ່ນເນາະ. ຍັງປະມານອີກຈັກມື້ເດ້ ຊິຢູ່ນີ້ເນາະ ຊ່າງເພິ່ນ ສອງ ປະມານ 2 ມື້ເນາະ. 2 ມື້. ໂອ້ຍ ແລ້ວເດນີ້ພີ່ນ້ອງເອີຍ ມັນກໍຕິດອັນນີ້ ອັນວ່າໃສ່ນີ້ກໍສາບນອກໃນນີ້ກໍແລ້ວແລ້ວເນາະ. ລວດເລັວ ລວດເລັວ ຈັກມື້ໄດ້ເຮັດນີ້ຊ່າງ? ຈັກເດ້ 3 ມື້ 4 ມື້ນີ້ບໍ່? ເນາະ ລວດໄວ ໄວອີ່ຫຼີ ອັນນີ້ພີ່ນ້ອງເອີຍ ຈວດຄືເກົ່າເນາະ ສີມືຍັງຄົງເດີມ. ແຕ່ວ່າກະງຽບເຫງົາຂຶ້ນພີ່ນ້ອງເອີຍ ເພາະວ່າຂາດຂາຄູ່. ພໍດີໂດດຈ້ອຍລົງມານີ້ ເຂົ້ານີ້ເລີຍເນາະ ຫ້ອງຄົວຫ້ອງນ້ຳເນາະ. ອັນນີ້ດິນບລັອກເດືອເນາະ. ໂອ້ຍ ອຸດົມສົມບູນແລ້ວບັດນີ້ພີ່ນ້ອງເອີຍ ນ້ອງເຈືອງເພິ່ນມີຫ້ອງນ້ຳຫ້ອງທ່າຄົບເບິດເນາະ. ສະຫຼຸບແລ້ວອັນເດີ່ນນັ້ນເພິ່ນບໍ່ໄດ້ຕໍ່ເອົາໃຫ້ລາວເດ້ພີ່ນ້ອງເອີຍເນາະ. ຊິແມ່ນເຂົາທາງບ່າວບຸນບ້ານປ່າເພິ່ນລົ້ມເລີກແລ້ວບໍ່ເນາະ ຊິເອົາເປັນລົດຈັກບໍ່ໃຫ້ລາວ. ແຕ່ຄິດວ່າຊິເພີ່ມເດີ່ນອອກໃຫ້ລາວອີກ 4 ແມັດວ່າຊັ້ນເນາະ. ແຕ່ທີ່ນີ້ຄືວ່າຊິເອົາເປັນລົດບໍ່ ຄືວ່າແນວໃດເນາະ. ນີ້ ແລ້ວຈາກງານຊາວບ້ານແບບນີ້ແລ້ວກໍ ສັກໜ້ອຍນີ້ກໍບຸກຢູ່ວັດອີກແລ້ວນີ້ເນາະ. ເຫັນທາງຍ່າເພິ່ນບອກມື້ນັ້ນວ່າກຳລັງລະດົມຊິເອົາເທພື້ນເພິ່ນວ່າເນາະ ຊິເທພື້ນ. ກັບມື້ນີ້ວ່າຈັນກໍຍັງບໍ່ໄດ້ແຈ້ງເພິ່ນຊ້ຳເດ້ນີ້ເນາະ. ມີທາງແມ່ເພິ່ນໃຫ້ຊື້ເຂົ້າໄປຖວາຍໃຫ້ເລີຍເນາະ ປູນ ແຮ່ກັບຊາຍ. ສາມຢ່າງ ຈັກຊິໜ້ອຍຫຼາຍສ່ຳໃດ ດຽວຕິດຕາມເບິ່ງນຳກັນອີກ ພີ່ນ້ອງເອີຍເນາະ ຢູ່ວັດບ້ານດົງສະຫວັນເດີ. ແມ່ເພິ່ນຮ່ວມທຳບຸນນຳອີກແລ້ວວ່າຊັ້ນ. ຈັບຫຼຽນ. ອັນນີ້ນີ້ຮັບສອງຄົນບໍ່ ຫຼືວ່າຮັບອັນນ່າຄົບທີມຄືເກົ່າ ແຕ່ວ່າແບ່ງມາສອງຊື່ໆ? ລວມກັນນີ້ແຫຼະ. ແບ່ງກັນ ແບ່ງກັນເຮັດທາງນັ້ນເນາະ. ແມ່ນ. ຈຳຢູ່ໃສອ້າຍດຽວນີ້? ປະຈຳການຢູ່ໃສດຽວນີ້? ໃສ? ອັນ ງານໃຫຍ່ຢູ່ດົງໃນ. ຢູ່ທາງໂນ້ນພຸ້ນບໍ່? ແມ່ນ. ເຮືອນພໍ່ບ້ານນັ້ນບໍ່? ແມ່ນ. ໂທ້ ງານໃຫຍ່ແລ້ວໂຕນັ້ນເນາະ ໝົດປີ ປີນີ້ພີ່ນ້ອງຢູ່ຫັ້ນຍັງບໍ່ແລ້ວດອກ. ຖືວ່າເປັນຄອບຄົວທີ່ອຸດົມສົມບູນ ເປັນຄອບຄົວທີ່ໂຊກດີເນາະ ມີບຸນສົມຄວນພີ່ນ້ອງເອີຍ. ນ້ອງເພິ່ນກໍໄດ້ທັງທີ່ ທັງເຮືອນເນາະ ແລ້ວກະທັງຫ້ອງນ້ຳຫ້ອງທ່ານ້ຳໃນ ຖືວ່າຟ້າໃສໄຟສະຫວ່າງພີ່ນ້ອງເອີຍເນາະ. ລືມໄປ ໄຟຍັງບໍ່ສະຫວ່າງເດ້ເນາະ ລາວຍັງບໍ່ມີໄຟຕິເນາະ. ຍັງບໍ່ມີແຕ່ໄຟ ຍັງຂາດແຕ່ໄຟເດີພີ່ນ້ອງເອີຍເນາະ ໄຟຍັງບໍ່ມີ ມີແຕ່ນ້ຳ. ໄຟນີ້ກໍເວົ້າເຖິງເຂົ້າຟືນເຂົ້າໄຟນີ້ກໍ ໂອ້ ແພງເຕີບເດ້ພີ່ນ້ອງເອີຍເນາະ. ສາເຂົ້າເຮືອນນ້ອງສອນເພິ່ນກໍເບິດຫຼາຍລ້ານເຕີບຢູ່ ສະເພາະຄ່າໄຟ. ບໍ່ໄດ້ແວະເຂົ້າມາແຕ່ດົນ. ມີຫ້ອງນ້ຳແລ້ວບາດນີ້ເນາະ ຊິໄດ້ມາຫານ້ອງເຈືອງ ກໍຊິໄດ້ເຂົ້າຫ້ອງນ້ຳແລ້ວແຫຼະບາດນີ້. ບໍ່ໄດ້ເຄິ່ງບໍ່? ມັນບໍ່ໄດ້ເຄິ່ງໃສ່. ຄືວ່າຊາຍເມືອງນອງນີ້. ຊາຍເມືອງນອງນີ້ລະອຽດບໍ່ເພິ່ນເວົ້າ? ໂອ້ ກໍມີຄືກັນເດ້ເນາະ ຊາຍເມືອງຫຍັງກະ ປົນກັນແຫຼະເຂົ້າມາ. ມື້ນີ້ຄືຊິແລ້ວມື້ນີ້ເນາະ. ຄຳວ່າຍ່າງບໍ່ແລ້ວກະຍັງໜ້ອຍໜຶ່ງ ອີກມື້ອື່ນນະ ປິດເກມເນາະ ມື້ອື່ນຖືວ່າສຳເລັດ. ລະວັງແຕ່ໜໍ່ໄມ້ອັນຂຶ້ນນີ້ແຫຼະນີ້ພີ່ນ້ອງເອີຍເນາະ. ຍາມຝົນຕົກລົງມານີ້ ໜໍ່ໄມ້ສະຫຼຸບສັບລາບຂຶ້ນນີ້ ສ່ຳຊິກິນຄືເກົ່າແລ້ວນີ້ເນາະນ້ອງເນາະ. ໜໍ່ໄມ້ຢູ່ຕາລ່າງເຮືອນ. ນ້ອງເຈືອງເພິ່ນໄປເຮັດໄດ້ເດືອນເທົ່າໃດນ້ອງຫັ້ນນະ? ເດືອນໜຶ່ງເທົ່າໃດຄ່າຈ້າງລາວ? ອ້າວ ບໍ່ຮູ້ນຳລາວ. ໂດຍ ເອົ້າ ລາວວ່າຖາມກັນ. ບໍ່ ເຮົາບໍ່ໄດ້ຖາມ ລາວໄປ. ໂອ້ ຊັ້ນລາວກໍເອົາເງິນໄປເຮັດຢ່າງອື່ນກໍໄດ້ແລ້ວ ເມຍບໍ່ຈັກເງິນເດືອນນຳເວົ້າເນາະ. ກໍຕ້ອງຖາມເງິນເດືອນຜົວເດ້ເຮີ້ຍ ເບາະ ຄືໂຕເຮັດອັນນ່າ ງານເດືອນເທົ່າໃດກໍຖາມກັນແຫຼະເນາະ. ອັນນີ້ຍັງບໍ່ໄດ້ເດືອນ. ຍັງຮຽນກໍ ໂອ້ ຍັງຢູ່ໃນຂັ້ນຕອນຮຽນ. ໂດຍ ຮຽນຂັບລົດບໍ່? ໂດຍ. ໂອ້ ໂອ້ ບາດນີ້ໄດ້ນ້ອງເຈືອງຊິມີລົດໃຫຍ່ຂັບເນາະ. ລາວໄດ້ ລາວຂັບລົດລ່າມ ຂັບລົດອັນຍົກມັນໄດ້ພີ່ນ້ອງເອີຍ. ຈັກມື້ແລ້ວກໍເຮົາຂຶ້ນເຮືອນມານີ້ເນາະ? ຮອດແລ້ວບໍ່ເດືອນໜຶ່ງ? ບໍ່ຮູ້. ຍັງຢູ່ດອກເນາະ. ໂດຍ. ເຮົາອັນວ່າຂຶ້ນເຮືອນວັນທີ ຄືວ່າວັນທີ 9 ເນາະ. ໂດຍ. ວັນທີ 9 ນີ້ກໍ 20 ປາຍ ຍັງບໍ່ຮອດເດືອນເນາະ. ຝັນດີຢູ່ບໍ່? ບໍ່ຝັນຫຍັງເລີຍ. ບໍ່ຝັນຫຍັງເລີຍ. ໂດຍ. ນອນມ່ວນໂພດ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ນອນກັບອັນນ່ານ້ອງສາວຄືເກົ່າບໍ່? ໂດຍ. ນອນຢູ່ນຳກັນເບິດ ຢູ່ຂ້າງໃນຫັ້ນເບິດຄືເກົ່າ. ໂດຍ. ລາວກໍບໍ່ກ້ານອນນອກແລ້ວເນາະ. ໂດຍ. ລາວຍັງນ້ອຍຢູ່. ມີຫ້ອງດຽວພີ່ນ້ອງເອີຍ ກໍເລີຍນ້ອງເພິ່ນ ນ້ອງສາວກໍນອນນຳກັນ ວ່າຊັ້ນຊະ. ເອົາ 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 ໝາກເຂືອໝາກແຂ້ງນ້ອງເພິ່ນກໍເປັນເບິດແລ້ວ. ໃສ ອັນນັ້ນນ້ອງອອນບໍ່ນະ ພີ່ນ້ອງເອີຍເນາະ? ໄປເບິ່ງກ່ອນ ໄປເບິ່ງນ້ອງອອນເພິ່ນກ່ອນເດີເນາະ. ໝອກຕົກແຮງຂະໜາດ ໝອກພີ່ນ້ອງເອີຍເນາະ ຢູ່ພີ້. ມື້ວານນີ້ເຫັນຝົນໂປຍປາຍລົງມານຳເນາະ. ຝົນກໍມາມື້ວານນີ້ ອາກາດແບບຄຶ້ມເບິດມື້ແລ້ວ ມື້ນີ້ກໍພີ່ນ້ອງເອີຍເນາະ ບໍ່ມີຮອດແສງແດດເນາະ 8 9 ໂມງແລ້ວຍັງບໍ່ມີ. ໂອ້ຍ ຊ່າງເດ້ທາງນີ້ພີ່ນ້ອງເອີຍ ລຸກກຸກກວ່າຢູ່. ອຶບ ໂຕ ເສຍຫຍ້າ ເສຍຫຍ້າມັນ. ໂດຍ ໂດຍ ສະບາຍດີເນາະ. ບໍ່ໄດ້ຢູ່ຊື່ໆ ອັນນີ້ກໍໄດ້ ສາມມື້ເຮົາໄປສົ່ງແຮງຊ່ອຍນ້ອງເຮົາ. ໄປເຮັດອັນວ່າວຽກຊ່ອຍນ້ອງ. ໂດຍ. ກົນມັນບໍ່? ໂດຍ ນ້ອງ ແບບນ້ອງເຮົາເອົາແຮງ ລາວມາເອົາແຮງນ້ອງເຮົາຫຼາຍເດ້. ຜູ້ດຽວນ້ອງເຮົາ ອ້າຍ ບໍ່ໄຫວ ເຮົາກໍເລີຍໄປຊ່ອຍເພິ່ນບາດນີ້. ໂດຍ. ອ້າຍເນາະ ສາມມື້. ມື້ນີ້ລາວໄປສົ່ງຜູ້ດຽວລາວ ກໍເຮົາແບບ ເຮົາຢູ່ເສຍຫຍ້າມັນເຮົານີ້. ນ້ອງອັນຢູ່ບ້ານຕານາງຫັ້ນບໍ່? ນ້ອງຢູ່ບ້ານໃດ? ນ້ອງເຮົານີ້ເນາະ ນ້ອງ ຜົວເຮົານີ້ ນ້ອງສອນນີ້. ໂດຍ. ໄປຊ່ອຍນ້ອງເພິ່ນຕອນນັ້ນເພິ່ນກົນມັນຫັ້ນບໍ່? ໂດຍ. ມື້ນັ້ນລາວມາເອົາແຮງນ້ອງເຮົາຫຼາຍເດ້. ຜູ້ດຽວນ້ອງເຮົາຢ້ານບໍ່ໄຫວ. ກໍເລີຍໄປຊ່ອຍລາວ. ໂດຍ. ໂອ້ ໄປສາມມື້ພີ່ນ້ອງເອີຍ ນ້ອງອອນເພິ່ນກໍໄດ້ເນາະ. ມື້ນີ້ນ້ອງເພິ່ນໄປໃສແລ້ວ? ນ້ອງອັນນ່າ ສອນເພິ່ນ ໄປສົ່ງແຮງຄືກັນມື້ນີ້ ແບບ ໂອ້ຍ ເຮົາຖາມແລ້ວມື້ວານນີ້ ຈັກແຮງນ້ອງເຮົາໄດ້ ແລ້ວເຈົ້າໄດ້ແຮງນ້ອງເຮົາຈັກຄົນ? ລາວເວົ້າເທື່ອໜຶ່ງ ອັນໜຶ່ງ ແລ້ວຜູ້ດຽວນ້ອງເຮົາໄປ ເຮົາຖາມແລ້ວແບບ ຜູ້ດຽວເຮົາກໍໄປມື້ນີ້ເອື້ອຍເອີຍ. ເຮົາຢູ່ເຮືອນແຕ່ເສຍຫຍ້າ ມັນທ່ວງທັນຢູ່ດອກບັດນີ້ເນາະ. ໂດຍ. ຕອນນັ້ນມັນຫຼາຍໂພດວ່າຊັ້ນພີ່ນ້ອງເອີຍ. ໂອ້ຍ ໂອ້ ເພິ່ນກໍພາກັນໄປທາງໃດຊັ້ນເນາະ? ເອົານ້ອງອັນແມ່ນ້ອງເອິງເພິ່ນ ປູກມັນ. ອັນນັ້ນບໍ່ ສວນນີ້ບໍ່? ໂດຍ. ໂອ້ ສວນແມ່ນ້ອງເອິງບໍ່ອັນນີ້? ສວນເອື້ອຍລາວ. ປູກມັນບໍ່? ໂອ້ ເຮົາແປນເອີດເຕີດໄດ້ທັງນັ້ນພີ່ນ້ອງເອີຍ. ໂຕ ອັນນີ້ຜັກລາວນີ້ພີ່ນ້ອງເອີຍ ຜັກຫຍ້າລາວເນາະ ງາມ. ນ້ອງເພິ່ນກໍຫົດ ມີຜັກ ມີໜານປຸງໜານຜັກກິນເອງພີ່ນ້ອງເອີຍເນາະ. ຖືວ່າເກັ່ງເນາະ ຕົວຜູ້ດຽວລ້ຽງລູກສີ່ຄົນອີກພີ່ນ້ອງເອີຍ ລ້ຽງທັງລູກ ລ້ຽງທັງຜັກທັງຫຍ້າເນາະ. ສວນມົງສວນມັນອອກເບິດແລ້ວເນາະ ແຕ່ວ່າຫຍ້າມັນຢາກຂຶ້ນແດ່ເນາະນ້ອງເນາະ. ໂດຍ. ມີແຕ່ຄອຍເສຍເອົາ ຄອຍດຶງເອົາໄປນີ້ໄດ້ພີ່ນ້ອງ ເສຍຫຍ້າມັນ ເຮັດແບບນີ້. ເພື່ອຊິແລ້ວ ເຮັດໄປມື້ລະເລັກມື້ລະໜ້ອຍເນາະ. ໂດຍ. ເອີຍ ໃສໆ ອັນ ຢາກມາລົມເລື່ອງຮີດເຈົ້ານີ້ແຫຼະນ້ອງເອີຍເນາະ. ເພິ່ນພ້ອມມື້ໃດ ຊິພາໄປເນາະ? ພ້ອມແລ້ວ ແຕ່ພີ່ນ້ອງທາງຜົວເຮົາບໍ່ ແບບຍາກເດ້. ຜົວເຮົາຍັງຕິດຄຸກ ຍັງບໍ່ໄດ້ອອກ ແບບຊິໄປແຕ່ງກັບໃຜ ດຽວເຮົາຜູກແຂນກັບໃຜ. ເອົ້າ ຢ້ານວ່າແບບເສຍຄ່າຮີດ ເສຍຮີດກ່ອນຊື່ໆຊີ້ນະ ບໍ່ໄດ້ບໍ່? ບໍ່ໄດ້ ຖ້າຜົວເຮົາອອກ. ໂອ້ ຄັນມີເງິນ ຖ້າຜົວເຮົາອອກກໍແຕ່ງເລີຍ ແບບເຖົ້າແກ່ເວົ້າ ຢາກເວົ້ານຳ ໃຫ້ຜົວເຮົາເຂົ້າໃຈເດ້ ເວລາເຮັດຕົບຕີເຮົາກໍເຖົ້າແກ່ຮັບເດ້. ແບບເຮົາຊິເສຍອັນຮີດກ່ອນແບບນີ້ນີ້ບໍ່ໄດ້ເນາະ. ໂດຍ. ຕ້ອງໃຫ້ຜົວເຈົ້າມານຳເນາະ. ໂດຍ. ເພິ່ນເວົ້າແບບນັ້ນບໍ່? ໂດຍ. ແບບພໍ່ຜົວເຮົາກໍແບບບໍ່ໃຫ້ ຢາກແຕ່ງຢູ່ ແຕ່ຍັງລູກພໍ່ຜົວເຮົາຍັງບໍ່ໄດ້ອອກ ຢ້ານບໍ່ໄດ້. ມັນຕ້ອງມີຜົວເນາະ ມັນຕ້ອງມີຜົວ ຜູກຕໍ່ແຂນເນາະ ແລ້ວກໍບອກສອນໃຫ້ເພິ່ນເນາະ. ໂດຍ. ບອກວ່າຖ້າຕົບຖ້າຕີລູກເມຍ ລູກເມຍຈະອັນ ມາພີ້ເນາະ. ໂດຍ. ນັ້ນນະ ບອກເພິ່ນໄປຊັ້ນບໍ່? ໂອ້ຍ ມັນກະບໍ່ໄດ້ເດ້ຊັ້ນນີ້ເນາະ ພີ່ນ້ອງເນາະ ມັນຕ້ອງໄດ້ລໍບ່າວສອນຄຳພຸ້ນແຫຼະຊັ້ນ ຊິໄດ້ອັນວ່າເສຍຮີດໄດ້ເນາະ. ໂດຍ. ເພິ່ນບອກຄັກແນ່ແລ້ວເນາະ. ໂດຍ ລາວບອກແລ້ວ. ກັບນ້ອງເຮົາແນ່ ເວົ້ານ້ອງສອນເຮົາແນ່. ເພິ່ນກໍວ່າເສຍບໍ່ໄດ້ເນາະ. ໂດຍ. ແນວໃດສະບາດນີ້ພີ່ນ້ອງເອີຍ. ເຮົາແບບ ເຮົາຢາກໃຫ້ມັນແລ້ວເດີ ໃຫ້ສະບາຍ ແລ້ວຖ້າຜົວກ່ອນ. ຖ້າຜົວອອກມາ ເຮົາກໍຕາມໃຈລາວລະ ໃຈເຮົາຢາກເຮັດໃຫ້ມັນແລ້ວ. ແບບ ເຈົ້າວ່າເຮັດກ່ອນເຮົາເສຍຮີດກ່ອນຊື່ໆ ເຮົາບັດອອກມາເຮົາກໍຜູກແຂນໃໝ່ອີກນະ. ອັນນີ້ເຮົາເສຍໃຫ້ເພິ່ນກິນຮີດກ່ອນນະ ຮີດ ກິນໝູ ກິນແບ້ ກິນໄກ່ຫຍັງກ່ອນຊີ້ນະ. ອັນນັ້ນສ່ວນໂຕຜູກແຂນຜູກຫຍັງນັ້ນກະຜູກນຳຫຼັງຫັ້ນນະເນາະ. ອັນນີ້ເຮົາເສຍໂຕນີ້ກ່ອນຊື່ໆ ບໍ່ໄດ້ບໍ່? ເພິ່ນເວົ້ານະ. ບໍ່ໄດ້. ແບບແຕ່ງຮີດນີ້ແລ້ວເລີຍ. ຮີດແລ້ວກະຂຶ້ນເຮືອນສະບາຍ ກະແບບຂຶ້ນຈຳພີນັ້ນ ແບບເຖົ້າແກ່ກະແບບບໍ່ສອນຜົວເຮົາໃຫ້ທຳດີເດ້. ເວລາຜິດກັນນະ ຄັນຖືກເຮົາ ບໍ່ຖືກຜົວເຮົາ ແບບ ຄັນເປັນເຮືອນແມ່ເຮົາເອົາເມືອໝົດນະ. ຄັນຖືກເຮົາ ບໍ່ຖືກຜົວເຮົາເດ້. ຄັນວ່າເຈົ້າຜິດລູກຜິດຜົວກະຊິເປັນຂອງຜົວຊີ້ເນາະ. ໂດຍ. ຖ້າວ່າຜົວຜິດກະເປັນຂອງເຈົ້າເນາະ. ໂດຍ. ເປັນດິນເປັນດອນເນາະ. ໂດຍ. ແບບນັ້ນບໍ່ພີ່ນ້ອງເອີຍ ຊະເນາະ ກະເຮັດຈັ່ງໃດເດ້ຊັ້ນ. ຄິດວ່າຊິມາຮອບນີ້ ຄິດວ່າຊິໄດ້ພານ້ອງເພິ່ນເຂົ້າໄປໄດ້ນີ້ພີ່ນ້ອງເອີຍເນາະ ກະເລີຍຊິໄດ້ແຈ້ງອັນທາງດວງຕາເພິ່ນອີກກ່ອນເດ້ຊັ້ນເນາະ ວ່າມັນເປັນແບບນີ້ ແລ້ວເພິ່ນວ່າຊິຜູກ ຄືວ່າແຫຼະ ແມ່ນຄວາມນ້ອງເພິ່ນຢູ່ເນາະ. ມັນ ນ້ອງເພິ່ນ ນ້ອງອ່ອນນີ້ກັບບ່າວສອນຄຳນີ້ຍັງບໍ່ໄດ້ແຕ່ງເນາະ. ໂດຍ. ມາແບບວ່ານ້ອງອ່ອນເພິ່ນນີ້ມາຢູ່ນຳລາວຊື່ໆເນາະ ແບບວ່າມາຢູ່ນຳຜົວຊື່ໆ ແຕ່ວ່າຮູ້ຈັກສອງຝັ່ງສອງຝ່າຍຊື່ໆ ແຕ່ວ່າຍັງບໍ່ໄດ້ມີວິທີຜູກແຂນດຸງຫຍັງກັນເນາະ. ໂດຍ. ຍັງບໍ່ທັນໄດ້ແຕ່ງງານນະ ເວົ້າງ່າຍໆ. ໂດຍ. ຍັງບໍ່ທັນໄດ້ແຕ່ງ ແຕ່ທີ່ນີ້ການທີ່ນ້ອງເພິ່ນເວົ້າວ່າບໍ່ໄດ້ເສຍຮີດເສຍຄອງນີ້ ກໍຄືຍັງບໍ່ໄດ້ແຕ່ງຫັ້ນແຫຼະເນາະ. ແຕ່ທີ່ນີ້ນ້ອງເພິ່ນວ່າຊິເອົາເມືອເສຍຜູ້ດຽວນີ້ກໍບໍ່ໄດ້ບາດນີ້ເນາະ ມັນຕ້ອງມີຜົວເນາະ. ໂດຍ. ຜູກຕໍ່ແຂນນຳກັນ ແລ້ວກໍເສຍຮີດເສຍຄອງບອກສອນກັນເນາະ. ໂດຍ. ທີ່ພໍ່ຜົວເຮົາເວົ້າ ທາງນ້ອງເຮົາເວົ້າ ຄັນມີເງິນແລ້ວກະແບບຖ້າຜົວອອກມາ ແຕ່ງໃຫ້ມັນແລ້ວສະບາຍ ຜົວກະຮັບຮູ້ເຫັນ. ເຮັດຈັ່ງໃດຊັ້ນ ໄປຍັງບໍ່ຮອດປີຊ່ຳໃດນີ້ເນາະ. ໂດຍ. ໃກ້ຊິຮອດປີແລ້ວແຫຼະພີ່ນ້ອງເອີຍ ນ້ອງເພິ່ນ ບ່າວສອນເພິ່ນເຂົ້າໄປບຳບັດຢູ່ຫັ້ນນີ້ເນາະ. ກະດຽວຈັ່ງຊັ້ນ ດຽວວ່າຈັນຊິບອກທາງດວງຕາເພິ່ນເດີ. ໂດຍ. ວ່າຊິເອົາແບບໃດເນາະ ເງິນທີ່ວ່າເພິ່ນສົ່ງມາໃຫ້ບ່າວຈັນນີ້ເນາະ ເພິ່ນຊິໃຫ້ມອບໃຫ້ເຈົ້າເອົາໄວ້ບໍ່ ຫຼືວ່າຊິເອົາໄວ້ນຳບ່າວຈັນ ຈົນເທົ່າບ່າວສອນເພິ່ນອອກມາເນາະ. ໂດຍ. ດຽວຊິປຶກສາທາງພະອາຈານເພິ່ນກ່ອນເນາະ ເພິ່ນກະວ່າຢາກຊ່ອຍເຈົ້າ ຢາກໃຫ້ມັນແລ້ວຮີດນີ້ແຫຼະຫັ້ນນະ. ກະຄຳວ່ານ້ອງເພິ່ນວ່າເຖົ້າແກ່ທາງນັ້ນເພິ່ນເວົ້າແນວນີ້ ແລ້ວກະຊິຖາມເພິ່ນໃໝ່ອີກເນາະ. ໂດຍ. ແລ້ວຈັ່ງວ່າກັນໃໝ່ຊັ້ນເດີນ້ອງເດີ. ຄຳວ່າເພິ່ນໃຫ້ເອົາເງິນໄວ້ໃຫ້ເຈົ້າໂລດ ກະຊິເອົາໄວ້ໃຫ້ເຈົ້າເນາະ ໃຫ້ເຈົ້າເກັບໄວ້. ເອົາໄວ້ໃຫ້ເຮົາ ເອົາໄວ້ຖ້າຜົວເຮົາມາ. ກະເຮົາໃຫ້ອ້າຍເຮົາແຕ່ງເລີຍ. ມື້ນັ້ນກະອ້າຍເຮົາມາເຮືອນເຮົາ ມີແລ້ວເງິນນຳເຈົ້າ ເຮົາເວົ້າຍັງນຳບ່າວຈັນ ຄັນມີແລ້ວກະແບບເອື້ອຍອ້າຍເຮົາມາບອກພີ່ນ້ອງທາງຜົວເຮົາກະ ພີ່ນ້ອງທາງຜົວເຮົາມາເວົ້ານຳເຮົາອີກ. ເວົ້ານຳເຮົາບໍ່ໄດ້ ແຕ່ງບໍ່ໄດ້ ແບບຜົວຍັງຕິດຄຸກ. ໂອ້ ຊະພີ່ນ້ອງເອີຍເນາະ ເອົາ ດຽວຊິປຶກສາທາງພະອາຈານອີກກ່ອນຊະເນາະ ຈັ່ງໃດດຽວວ່າຈັນຊິເຂົ້າມາຫາໃໝ່ເດີ. ເຮັດວຽກເຈົ້າຊະ ຊະພີ່ນ້ອງເອີຍເນາະ ທາງລູກເຕົ້າໄປທາງໃດເບິດແລ້ວຊະນີ້? ເອົານ້ອງຢູ່ເຮືອນ. ໂດຍ ເອົາເບິ່ງແຍງລູກເຕົ້າໄດ້ຊະເດີ. ດຽວ ເຊົ້ານີ້ນ້ອງເຮົາ ນ້ອງຜົວເຮົາມາຖາມເຮົາໄປຢ້ຽມຢາມແລ້ວບໍ່ອ້າຍ? ໄປຢ້ຽມຢາມແລ້ວບໍ່? ເຮົາວ່າ ເຮົາວ່າຍັງບໍ່ໄດ້ໄປ ບໍ່ມີລົດໄປ. ຖ້າສອງແຖວກໍຢ້ານຄ່ຳແບບລູກ. ມັນ ນ້ອງເຮົາຢາກໄປຢ້ຽມຢາມນ້ອງເຮົາ. ມັນກໍອັນນັ້ນເດ້ ມັນ ຄຳວ່າສອງແຖວນີ້ ຢ່າບໍ່ຢາກທັນເດ້ ມັນໄປສອງທາງເດ້. ມັນວ່າມັນຕ້ອງໄປທາງຫຼັກ 35 ພຸ້ນ. ຄຳວ່າສອງແຖວນີ້ ມັນຊິໄປຮອດແຕ່ເຊໂນນີ້ ມັນຕ້ອງສອງຕໍ່ນະ ຕ້ອງຂີ່ລົດສອງຕໍ່ ຄຳວ່າເຈົ້າຊິໄປເອງນະເນາະ. ໂດຍ ຢ້ານຄ່ຳ. ມັນ ໂອ້ຍ ແນວໃດເນາະ ສະພີ່ນ້ອງ ຄຳວ່າບິດບຸນບິດສິນທາງພໍ່ວ່າຈັນເດີ ໃຄຢູ່ ຊິພາໄປກໍໄດ້. ອັນນີ້ຍັງຊິມີບຸນນຳພໍ່ຂອງບ່າວຈັນຢູ່ ວັນທີ 28 ຊິມານີ້. ມີແຕ່ອັນ ຖ້ານ້ອງອອນມີຕອງກ້ວຍກະແຜ່ຕອງກ້ວຍນຳແດ່ເດີ. ແຜ່ບຸນ ບຸນນຳພໍ່ ໂດຍ ພໍ່ບ່າວຈັນເອງນີ້ ເພິ່ນກະຊິເຮັດບຸນນຳເພິ່ນ. ແຕ່ວ່າອັນນ້ອງຍາກກະບໍ່ເປັນຫຍັງ ຢ່າແລ້ວ ອັນຫາຫຼາຍຄົນເລີຍເດ້ ຕອງກ້ວຍນະ. ຕອງໃບບໍ່? ໃບໃບຕອງນີ້. ໂດຍ. ຊ່ອຍໃສ່ພັບໃສ່ອັນກະສອບໄວ້ຫັ້ນນະ. ໂດຍ. ແລ້ວຂ້ອຍຊິໄປຫໍ່ເຂົ້າຕົ້ມ. ໂດຍ. ວັນທີ 25 ຊິເມືອ. ໂດຍ. ມື້ນີ້ວັນທີ 22 23 24 ອີກສາມມື້ຊິເມືອ. ກະວ່ານ້ອງອັນມີຕອງກະໝູ່ແຜ່ຕອງນຳ. ຕອງປ່າກໍໄດ້ບໍ່? ໄດ້ຄືກັນ ຕອງປ່າ ຕອງອັນນີ້ກໍໄດ້ນີ້. ໂດຍ. ເນາະ ຕອງອັນ ຕອງກ້ວຍນີ້ນະ. ໂດຍ ຕອງປ່າແຮງຄັກ ເຮົາໄປເອົາຢູ່ປ່າ. ຕອງປ່າມັນຊິບໍ່ແຕກເນາະ ເວລາເຮົາຫໍ່ເນາະ. ໂດຍ. ມັນໜຽວເນາະ. ໂດຍ. ໂອ້ ຢ້ານມັນໄກນ້ອງ ບໍ່ເປັນຫຍັງກະຢ່າ ເອົາຕອງທຳມະດາໃກ້ໆນີ້ກໍໄດ້. ເຮົາ ແຕ່ເກົ່າເຮົາເອົາໃຫ້ລາວຕອງປ່າ ເຮົາໄດ້ຫຼາຍ. ລາວສັ່ງເຮົາ ລາວໃຫ້ເຮົາ 50 ລາວບັນດອງນີ້ ເຈົ້າໄດ້ບໍ່ໃບຕອງ? ເຮົາວ່າໄດ້ ເຮົາໄປເອົາ ເຮົາໄປເອົາ ຕອງປ່າເນາະ ຕອງກ້ວຍປ່າເນາະ. ໂດຍ. ມື້ນັ້ນລາວຍັງເອົາ ດຽວນີ້ແບບລາວເອົາຂາຍໃຫ້ຫວຽດ. ຫວຽດ ຫວຽດ ເພິ່ນຊິມັກຊື້ໄປຫໍ່ເຂົ້າຕົ້ມຫຍັງຫັ້ນເນາະ. ມັນກະຊິໜຽວກວ່າ ໜຽວກວ່າໃບຕອງອັນນີ້ພີ່ນ້ອງເອີຍເນາະ ຕອງກ້ວຍປ່າເນາະ. ເອົາ ຄັນວ່ານ້ອງມີເວລາໄປກະ ອັນ ເອົາຫາໃຫ້ອ້າຍແດ່ກະໄດ້ເດີ. ໂດຍ. ດຽວຊິອັນຊື້ນຳດອກພີ່ນ້ອງເອີຍ. ເອົາ ເຮັດວຽກຊະ ດຽວວ່າຈັນໄປທາງອື່ນກ່ອນເນາະ ດຽວປຶກສາເພິ່ນ. ຂອບໃຈ ຂອບໃຈທັງພະອາຈານຝັ່ງໄທເດີ ທີ່ຊ່ອຍເຮັດເຮົາ. ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປສິ່ງໃດໃຫ້ໂຊກໃຫ້ໝານ ໄປສິ່ງໃດໃຫ້ລອດປອດໄພ ຂໍໃຫ້ສິ່ງດີໆເຂົ້າມາ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດຄອບຄົວ ທັງພະອາຈານຝັ່ງໄທເດີ ແລະ ທັງໝົດ FC ສູ່ຄູ່ສູ່ຄົນ ຂໍໃຫ້ຢູ່ດີມີແຮງຄືກັນ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ໂຊກໃຫ້ໝານ ຄວາມເຈັບໃຫ້ໄດ້ ຄວາມໄຂ້ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍເດີ. ໂດຍ. ສາທຸ ທັງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ໂດຍ. ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ. ສາທຸ. ໂດຍເນາະ ເອົາ ພີ່ນ້ອງ ໂດຍ ດຽວ ສະບາຍດີເດີ ສະບາຍດີ ສະບາຍດີ. ດຽວອັນ ບ່າວຈັນໄປຖາມພະອາຈານກ່ອນເນາະ ຄຳວ່າເພິ່ນວ່າແນວໃດ ດຽວບ່າວຈັນຊິມາມອບເງິນໃຫ້ພີ່ນ້ອງເອີຍເນາະ. ກະຈັກປີໃດແລ້ວບາດນີ້ພີ່ນ້ອງເອີຍເນາະ ເພື່ອເພິ່ນຊິອອກມາພຸ້ນແຫຼະ ນ້ອງສອນ ບ່າວສອນຄຳເນາະ. ໂອ້ຍ ພີ່ນ້ອງເອີຍ ຄໍແຫບເນາະ. ໄປຊະເນາະ ດຽວຈັ່ງວົນມາຫານ້ອງເພິ່ນໃໝ່ພີ່ນ້ອງເອີຍ. ຄິດວ່າຊິໄດ້ພານ້ອງເພິ່ນເຂົ້າໄປແມ່ນ ເພິ່ນວ່າບໍ່ໄດ້ເນາະ ມັນຕ້ອງໄດ້ເອົາມາ ເອົາຜົວອອກມາກ່ອນ ຕ້ອງຮີດ ມັນກໍຕ້ອງ ຄືວ່າແມ່ນນະພີ່ນ້ອງ ແຕ່ງງານມັນກໍຕ້ອງມີຜົວເນາະ. ແມ່ນຄວາມນ້ອງເພິ່ນຢູ່ ຊິແຕ່ງຜູ້ດຽວເພິ່ນກໍບໍ່ໄດ້ວ່າຊັ້ນ. ຄຳວ່າເສຍຮີດນັ້ນ ຄືແຕ່ງງານນະພີ່ນ້ອງເນາະ. ເພິ່ນຍັງບໍ່ໄດ້ແຕ່ງເລີຍ ຍັງບໍ່ທັນໄດ້ມີສິດຂຶ້ນເຮືອນທັງນັ້ນນະເນາະ. ເຈົ້າອອກມານຳຜົວ ແລ້ວກໍເຈົ້າຕ້ອງຢູ່ນຳຜົວນະ ຍັງບໍ່ມີສິດຈະຂຶ້ນເຮືອນທາງເມຍ ເປັນຮີດນະພີ່ນ້ອງ ຮີດຂອງເພິ່ນທາງໃນເນາະ. ໂອ້ຍ ອັນນີ້ກໍໄດ້ ຊິວ່າແນວໃດພີ່ນ້ອງເອີຍເນາະ. ຍາກ ຍາກ ຍາກ. ເນາະ ບໍ່ຄືທາງບ້ານເຮົາ ເວົ້າກັນຕົກລົງກັນແລ້ວກໍຂຶ້ນຫຼັບຂຶ້ນນອນໄດ້ເລີຍແຫຼະ ພີ່ນ້ອງເອີຍ ຢູ່ພຸ້ນເນາະ. ໄປຊະເນາະ ສຳລັບຄລິບນີ້ບ່າວຈັນຂໍໂຕລາກ່ອນ ພົບເຈີກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ໄປ.